ບາຍດີທ່ານຜູ້ຊົມ, ມື້ນີ້ທີມງານຂ່າວໂທລະພາບກອງທັບປະຊາຊະນະຂອງເຮົາກໍໄດ້ມາເກັບພາບບັນຍາກາດພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ເຊິ່ງດຳເນີນມາຕັ້ງແຕ່ວັນທີ 15 ພະຈິກ 2025 ຈົນມາຮອດວັນທີ 25 ພະຈິກ 2025 ນີ້ ກໍໄດ້ມີພິທີປິດລົງດ້ວຍຜົນສຳເລັດອັນຈົບງາມ ແລະ ເຕັມໄປດ້ວຍບັນຍາກາດສົດຊື່ນມ່ວນຊື່ນ, ເຕັມໄປດ້ວຍໄມຕີຈິດມິດຕະພາບ ພາຍໃຕ້ຄຳຂວັນ ສາມັກຄີ ມີວິໄນ ໂປ່ງໃສ ແລະ ໄດ້ການພັດທະນາ. ຕໍ່ໄປຈະໃຫ້ທຸກທ່ານໄດ້ໄປຮັບຊົມພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ. ນະຄອນຫຼວງວຽງຈັນ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ປິດລົງຢ່າງເປັນທາງການໃນວັນທີ 25 ພະຈິກ 2025 ນີ້. ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳ, ອະດີດການນຳຂັ້ນສູງ, ພັກລັດ, ຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍບັນດາຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນ, ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີປິດງານມະຫະກຳກິລາແຫ່ງຊາດ ເລີ່ມຕົ້ນດ້ວຍການສະແດງສິລະປະ, ຟ້ອນ, ຮ້ອງເພງດ່ຽວ, ເພງລວມໝູ່, ເພງຄູ່ຍິງຊາຍ ຈາກສິລະປິນທີ່ມີຊື່ສຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕໍ່ດ້ວຍຂະບວນສວນສະໜາມຂອງກ້ອນກຳລັງຕ່າງໆ ເປັນຕົ້ນຂະບວນປ້າຍຄຳຂວັນ, ເຄື່ອງໝາຍສັນຍະລັກງານມະຫະກຳກິລາແຫ່ງຊາດຄັ້ງທີ 12, ກ້ອນທຸງຊາດ, ທຸງກິລາ, ກ້ອນກຳລັງຂອງກຳມະການຕັດສິນ, ກ້ອນກຳລັງຄະນະນຳ, ຄູຝຶກ ແລະ ນັກກິລາຈາກພາກສ່ວນຕ່າງໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ລາຍງານໃຫ້ຮູ້ວ່າ ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜ່ານການແຂ່ງຂັນກິລາແຕ່ລະປະເພດ, ອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ, ໂດຍທ່ານໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອຳນາດການປົກຄອງ, ພີ່ນ້ອງປະຊາຊົນບັນດາເຜົ່າ, ຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ ແລະ ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ທ່ານຜູ້ຊົມ, ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບໃນປີນີ້ ດຳເນີນມາຮອດເວລານີ້ກໍໄດ້ປິດລົງຢ່າງເປັນທາງການ, ເຊິ່ງກໍເຕັມໄປດ້ວຍຄວາມໝາຍ, ຄວາມສຳຄັນ ແລະ ພາຍໃນງານກໍໄດ້ມີພິທີມອບຮັບທຸງກິລາແຫ່ງຊາດໃຫ້ກັບແຂວງຈຳປາສັກ ເຈົ້າພາບງານມະຫະກຳກິລາແຫ່ງຊາດໃນຄັ້ງຕໍ່ໄປ ແລະ ນອກຈາກນັ້ນ ພາຍໃນງານກໍໄດ້ຮັບຊົມລາຍການສະແດງຫຼາກຫຼາຍລາຍການ, ໂດຍສະເພາະກໍແມ່ນການສະແດງຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 13 ຈາກແຂວງຈຳປາສັກອີກດ້ວຍ. ທີມງານຂ່າວໂທລະພາບກອງທັບລາຍງານຈາກສະໜາມກິລາແຫ່ງຊາດຫຼັກ 16.